ມາບັດນີ້ຄືວ່າແປນເບິດອັນນີ້ ຄືບໍ່ເຫັນຊ້ຳ ໄປຢູ່ທາງໃດເດ້ອັນນີ້ ມາຄືວ່າບໍ່ເຫັນ ຄືແປນເອີເຕີດ ບ່ອນເສື້ອຜ້າໜ້າແພນີ້ຄືວ່າບໍ່ເຫັນເນາະພີ່ນ້ອງເນາະ ຄືວ່າເຫັນແຕ່ສາດ ເບິ່ງ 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 ເບິ່ງກ່ອນພີ່ນ້ອງ ນີ້ແຫຼະ ປາໂຕ ໄດ້ອັນນີ້ມາໄທເດ້ ມານັ່ງບາດນີ້ພີ່ນ້ອງເອີຍ ຈັກປົກພີ່ຊ່າງໄວອັນນະ ຜູ້ບ່ອນຢູ່ລະພີ່ນ້ອງ ເບິ່ງເອົາ ຈັກຄຸບເຄື່ອງຜ້າໜ້າແພໄປທາງໃດແລ້ວບາດນີ້ ຄືຈັ່ງວ່າແປນເອີເຕີດບາດນີ້ເນາະພີ່ນ້ອງ ນີ້ແຫຼະເນາະພີ່ນ້ອງເນາະ ໄຂ່ແຕະໜຶ່ງ ມາມ່າ 10 ຖົງເນາະພີ່ນ້ອງເນາະ ຄືມາມ່ານີ້ໃນແກັດໜຶ່ງມັນມີຢູ່ 30 ຖົງເນາະພີ່ນ້ອງ ບ່າວແອນກໍເລີຍເອົາມາໃຫ້ເພິ່ນເທື່ອລະ 10 ຖົງກ່ອນ ວ່າຊິກິນໄດ້ຈັກມື້ ຄືບ່າວຊິງນີ້ເອົາມາໃຫ້ຫຼາຍກິນຫຼາຍ ເອົາມາໃຫ້ໜ້ອຍກິນໜ້ອຍເນາະພີ່ນ້ອງເນາະ ກໍເລີຍນີ້ ບ່າວແອນກໍເລີຍເອົາແບ່ງມາເທື່ອລະ 10 ຫໍ່ ກໍໄດ້ຢູ່ສາມເທື່ອເນາະພີ່ນ້ອງເນາະ ແລະໄຂ່ນີ້ເປັນແຕະເລີຍ ບ່າວແອນເອົາມາໃຫ້ເພິ່ນເນາະພີ່ນ້ອງເນາະ ແຕ່ວ່າຂາດແຄ່ນີ້ແຫຼະ ກາແຟກັບຢາສູບເນາະພີ່ນ້ອງເນາະ ບ່າວແອນບໍ່ໄດ້ຊື້ມາໃຫ້ເພິ່ນ ກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຖ້າວ່າໄດ້ເຂົ້າມາຫາເພິ່ນກໍຊິຊື້ມາໃຫ້ເພິ່ນອີກເນາະພີ່ນ້ອງເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເອົາ ເຊິ່ງເປີດພາບມາຕອນນີ້ກະຢູ່ໃນລະຫວ່າງທາງຈະເດີນທາງໄປກະທ່ອມຂອງບ່າວຊິງນັ້ນແຫຼະເນາະພີ່ນ້ອງເນາະ. ກະເນື່ອງຈາກວ່ານີ້ແຫຼະ ມື້ນີ້ບ່າວແອນກະໄດ້ຊື້ໄຂ່ແຕະໜຶ່ງ ມາມ່າແກັດໜຶ່ງເນາະພີ່ນ້ອງ ຈະໄປໃຫ້ທາງບ່າວຊິງເພິ່ນນັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າມາມ່ານະ ບ່າວແອນຈະບໍ່ໄດ້ໃຫ້ເປັນແກັດ ບ່າວແອນຈະແບ່ງອອກເຄິ່ງໜຶ່ງເນາະພີ່ນ້ອງ ແລ້ວເອົາໄປໃຫ້ລາວເຄິ່ງໜຶ່ງ. ແຕ່ວ່າໄຂ່ນີ້ບ່າວແອນເອົາໄປເບິດແຕະເນາະພີ່ນ້ອງເນາະ. ກໍຄືມື້ນີ້ບ່າວແອນນະລືມຊື້ກາແຟກັບຢາສູບໃຫ້ເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ກໍມີແຕ່ວ່າເຂົ້າມາມື້ໜ້າມື້ໃນພຸ້ນແຫຼະ ກໍຈະຊື້ມາໃຫ້ເພິ່ນເນາະພີ່ນ້ອງເນາະ. ກໍມີຫຼາຍໆຄົນກໍຄອມເມັນເຂົ້າມາຕ່າງໆນານາເນາະພີ່ນ້ອງເນາະ. ຫຼັງຈາກທີ່ບ່າວແອນຊື້ເຄື່ອງຊື້ຂອງມາໃຫ້ບ່າວຊິງນີ້ ບາງຄົນເພິ່ນກໍວ່າ ໂອ້ ບ່າວແອນບໍ່ຕ້ອງຊື້ໃຫ້ກະຢ່າ ຄົນທີ່ບໍ່ມັກດີວ່າຊັ້ນ ບໍ່ຊື້ໃຫ້ກະຢ່າ ເພິ່ນກໍວ່າຈັ່ງຊັ້ນຈັ່ງຊີ້ຫຼາຍຢ່າງນັ້ນແຫຼະເນາະພີ່ນ້ອງເນາະ. ບາງຄົນກໍວ່າ ບ່າວແອນເປັນຫຍັງຄືບໍ່ເອົາໄປໃຫ້ຢູ່ບ້ານຢູ່ຊ່ອງຂອງລາວເນາະພີ່ນ້ອງເນາະ. ກໍຄືປັດຈຸບັນນີ້ທາງບ່າວຊິງນະ ລາວບໍ່ໄດ້ເຂົ້າໄປຢູ່ບ້ານແລ້ວພີ່ນ້ອງເອີຍ. ລາວມັກຢູ່ແບບນີ້ ກໍມີແຕ່ວ່າປ່ອຍໃຫ້ລາວຢູ່ແບບນີ້ແຫຼະເນາະພີ່ນ້ອງເນາະ. ກໍມີແຕ່ວ່າບ່າວແອນນີ້ກໍເອົາເຄື່ອງເອົາຂອງມາມອບເພິ່ນຕາມທາງທີ່ຜູ້ໃຫຍ່ໃຈດີເພິ່ນ ຫຼືວ່າຜູ້ໃຫຍ່ໃຈບຸນເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ເພິ່ນຝາກເງິນມາໃຫ້ບ່າວແອນ ເວລາທີ່ແບບວ່າເຄື່ອງຂອງຂອງບ່າວຊິງເບິດນີ້ ເພິ່ນຈະໃຫ້ບ່າວແອນນີ້ຊື້ມາໃຫ້ບ່າວຊິງ 5 ມື້ 10 ມື້ບໍ່ ກໍແລ້ວແຕ່ນະພີ່ນ້ອງເນາະ. ບາງທີບ່າວແອນກໍຈະເຂົ້າມາຈອບເບິ່ງກ່ອນ ຫຼັງຈາກທີ່ມັນເບິດ ບ່າວແອນກໍຈະເອົາເຂົ້າມາໃຫ້ລາວອີກເນາະພີ່ນ້ອງເນາະ. ແຕ່ວ່າບ່າວຊິງນີ້ຊື້ມາໃຫ້ຫຼາຍກິນຫຼາຍ ຊື້ມາໃຫ້ໜ້ອຍກິນໜ້ອຍເນາະພີ່ນ້ອງ. ຄືໄຂ່ນີ້ລາວກິນເທື່ອລະ 10 ໜ່ວຍເນາະພີ່ນ້ອງເນາະ. ຄືໝີ່ນີ້ລາວວ່າລາວກິນເທື່ອລະຫ້າຫົກຫໍ່ ມັນກະ ປາໂທ້ ຄ່ອນຂ້າງຈະກິນຫຼາຍພໍສົມຄວນເນາະພີ່ນ້ອງເນາະ. ແຕ່ວ່າບ່າວແອນນີ້ແຕະໜຶ່ງນີ້ກໍກຸ້ມຢູ່ປະມານເກືອບ 2 ທິດພຸ້ນແຫຼະ ໃນເຮືອນບ່າວແອນເນາະພີ່ນ້ອງເນາະ. ກໍໂອເຄພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ບ່າວແອນກໍຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປຫາບ່າວຊິງເພິ່ນເລີຍເນາະພີ່ນ້ອງເນາະ. ນີ້ເລີຍເນາະພີ່ນ້ອງເນາະ ໄຂ່ແຕະໜຶ່ງ ມາມ່າ 10 ຖົງເນາະພີ່ນ້ອງເນາະ. ຄືມາມ່ານີ້ໃນແກັດໜຶ່ງມັນມີຢູ່ 30 ຖົງເນາະພີ່ນ້ອງ. ບ່າວແອນກໍເລີຍເອົາມາໃຫ້ເພິ່ນເທື່ອລະ 10 ຖົງກ່ອນ ວ່າຊິກິນໄດ້ຈັກມື້. ຄືບ່າວຊິງນີ້ເອົາມາໃຫ້ຫຼາຍກິນຫຼາຍ ເອົາມາໃຫ້ໜ້ອຍກິນໜ້ອຍເນາະພີ່ນ້ອງເນາະ. ກໍເລີຍນີ້ ບ່າວແອນກໍເລີຍເອົາແບ່ງມາເທື່ອລະ 10 ຫໍ່ ກໍໄດ້ຢູ່ສາມເທື່ອເນາະພີ່ນ້ອງເນາະ. ແລະໄຂ່ນີ້ເປັນແຕະເລີຍ ບ່າວແອນເອົາມາໃຫ້ເພິ່ນເນາະພີ່ນ້ອງເນາະ. ແຕ່ວ່າຂາດແຄ່ນີ້ແຫຼະ ກາແຟກັບຢາສູບເນາະພີ່ນ້ອງເນາະ. ບ່າວແອນບໍ່ໄດ້ຊື້ມາໃຫ້ເພິ່ນ ກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຖ້າວ່າໄດ້ເຂົ້າມາຫາເພິ່ນກໍຊິຊື້ມາໃຫ້ເພິ່ນອີກເນາະພີ່ນ້ອງເນາະ. ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນວ່າໃຫ້ທາງບ່າວແອນນີ້ຊື້ມາໃຫ້ເພິ່ນເນາະພີ່ນ້ອງເນາະ. ຄືຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນກໍຮູ້ຢູ່ແລ້ວວ່າບ່າວຊິງເປັນຈັ່ງໃດ ແຕ່ວ່າເພິ່ນຢາກຊື້ໃຫ້. ເວົ້າງ່າຍໆ ກໍເພິ່ນຮູ້ໂຕນຊາດມະນຸດຄືກັນເນາະພີ່ນ້ອງເນາະ. ແບບວ່າເພິ່ນຢາກໃຫ້ ຈິດໃຈເພິ່ນຢາກແບບວ່າຢາກຊ່ວຍຫັ້ນແຫຼະ ເວົ້າງ່າຍກະພີ່ນ້ອງເອີຍ. ດຽວບ່າວແອນກະຊິໄປຫາບ່າວຊິງກ່ອນ ພໍດີວ່າມາກະແວ່ມາຂ້າງທາງເນາະພີ່ນ້ອງ ກ່ອນຈະໄປຫາເພິ່ນ ກະບໍ່ຮູ້ວ່າຊິເຫັນເພິ່ນຫຼືບໍ່ຫັ້ນແຫຼະເນາະພີ່ນ້ອງເນາະ. ຄືຟ້າກະຫາກະຈະແຈ້ງເດ້ພີ່ນ້ອງ ມື້ນີ້ສອງມື້ສາມມື້ຄືຫຼັງ ໂອ້ ອອກຈາກບ້ານກະຈົນບໍ່ໄດ້ພີ່ນ້ອງເອີຍ ຝົນຕົກແຮງອີ່ຫຼີ. ດຽວໄປເບິ່ງບ່າວຊິງກ່ອນວ່າຊິເຫັນຫຼືບໍ່ເນາະພີ່ນ້ອງ. ນຂ້າງທາງນັ້ນແຫຼະເນາະ ເລີຍຈະມາຫາເພິ່ນກ່ອນ ວ່າເພິ່ນຢູ່ຫຼືບໍ່ເນາະ ພີ່ນ້ອງ. ບ່າວສິງ ອັນນີ້ກະທ່ອມຂ້າງທາງເພິ່ນເນາະ. ມາເບິ່ງກ່ອນ ເພິ່ນຢູ່ບໍ່ມື້ນີ້ ຫຼືວ່າບໍ່ຢູ່ເນາະພີ່ນ້ອງ. ເອົາແລ້ວ ໄປທາງໃດພີ່ນ້ອງ ມາບັດນີ້ຄືວ່າແປນເບິດອັນນີ້ ຄືບໍ່ເຫັນຊ້ຳ ໄປຢູ່ທາງໃດເດ້ອັນນີ້ ມາຄືວ່າບໍ່ເຫັນ ຄືແປນເອີເຕີດ ບ່ອນເສື້ອຜ້າໜ້າແພນີ້ ຄືວ່າບໍ່ເຫັນເນາະພີ່ນ້ອງເນາະ ຄືວ່າເຫັນແຕ່ສາດ ເບິ່ງ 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 ເບິ່ງກ່ອນພີ່ນ້ອງ. ນີ້ແຫຼະ ປາໂຕ ໄດ້ອັນນີ້ມາໄທເດ້ ມານັ່ງບາດນີ້ພີ່ນ້ອງເອີຍ ຈັກປົກພຽງໄວ້ອັນນະ ໂອ້ ບ່ອນຢູ່ລະພີ່ນ້ອງ ເບິ່ງເອົາ ຈັກຄຸບເຄື່ອງຜ້າໜ້າແພໄປທາງໃດແລ້ວບາດນີ້ ຄືຈັ່ງວ່າແປນເອີເຕີດບາດນີ້ເນາະພີ່ນ້ອງ. ຈະໄປເກັບຕັ່ງຜູ້ໃດຖິ້ມມາໃສ່ ອັນນັ້ນກໍເສື້ອທີ່ລາວມັກເນາະພີ່ນ້ອງເນາະ ເສື້ອຄູ່ໃຈລາວແຫຼະ ເວົ້າງ່າຍໆກໍໄດ້ ລາວມັກໄດ້ເສື້ອອັນນີ້. ຢູ່ບໍ່ໄດ້ເດ້ພີ່ນ້ອງ ພາຍຸມັນມາທຸກມື້ ຕົກທຸກມື້ ທຸກມື້ເດ້ ມັນເລີຍເຮັດໃຫ້ມັນຊອດເດ້ ແພຕັ່ງອັນນີ້ເນາະພີ່ນ້ອງ ລາວກໍເລີຍປົບໄປ ກໍບໍ່ຮູ້ວ່າປົບໄປຢູ່ທາງໃດຫັ້ນແຫຼະນະພີ່ນ້ອງເນາະ. ດຽວໃຫ້ພໍ່ແມ່ພີ່ນ້ອງ FC ເບິ່ງເລັກໆນ້ອຍໆກ່ອນ ກໍບໍ່ຮູ້ວ່າລາວໄປທາງໃດ ບ່າວສິງບາດນີ້ ຫຼືວ່າເຂົ້າໄປຢູ່ບ່ອນພຸ້ນບໍ່ ບ່ອນອັນດິນດອນຕອນຫຍ້າເຂົາພຸ້ນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ຈັກຊິວ່າຈັ່ງໃດ ມີບ້ານມີຊ່ອງດີໆກໍບໍ່ມັກຢູ່ເນາະພີ່ນ້ອງ. ນີ້ແຫຼະ ກໍບໍ່ເຫັນລາວເນາະພີ່ນ້ອງ ກໍບໍ່ຮູ້ວ່າລາວຍ້າຍໄປພຸ້ນບໍ່. ດຽວບ່າວແອນກໍຈະໄປເບິ່ງບ່ອນຫັ້ນກ່ອນພີ່ນ້ອງເນາະ. ຖ້າລາວຍ້າຍ ລາວຕ້ອງຍ້າຍໄປຢູ່ບ່ອນຫັ້ນເນາະ. ຖ້າວ່າບໍ່ເຫັນບ່ອນຫັ້ນກໍບໍ່ຮູ້ວ່າລາວຊິໄປຢູ່ບ່ອນໃດຫັ້ນແຫຼະເນາະພີ່ນ້ອງເນາະ. ຖ້າວ່າບໍ່ເຫັນລາວກໍຊິເອົາເກັບເມືອໄວ້ຄືເກົ່າແຫຼະເນາະພີ່ນ້ອງ. ເຄື່ອງຂອງນີ້ກໍໄດ້. ດຽວໄປເບິ່ງບ່ອນຫັ້ນອີກກ່ອນວ່າໄປຢູ່ພຸ້ນບໍ່ ຫຼືວ່າຈັ່ງໃດ. ລາວຕ້ອງຢູ່ບ່ອນນີ້ເນາະພີ່ນ້ອງເນາະ. ຖ້າບໍ່ເຫັນບ່ອນຫັ້ນ ລາວຕ້ອງມາຢູ່ບ່ອນນີ້ໂລດ. ບ່າວສິງບໍ່ມີບ່ອນອື່ນເນາະພີ່ນ້ອງເນາະ. ດຽວຂ້ອຍໄປເບິ່ງກ່ອນ ວ່າລາວຢູ່ໃນນີ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ດຽວເຂົ້າໄປເບິ່ງກ່ອນເດີພີ່ນ້ອງເອີຍ ວ່າລາວມາຢູ່ພີ້ບໍ່. ໂອ້ຍ ໂອ້ ໂອ້ ນີ້ເລີຍ ຖ້າວ່າລາວຢູ່ ລາວຕ້ອງຢູ່ບ່ອນນີ້ໂລດ ບ່າວສິງນັ້ນເນາະພີ່ນ້ອງ. ອັນນີ້ເຫັນເສື້ອຜ້າໜ້າແພເດ້. ບ່າວສິງ ບ່າວສິງ ບ່າວສິງເອີຍ ບ່າວສິງ ບ່າວສິງ ພີ້ ພີ່ນ້ອງເອີຍ ຍ້າຍມາຢູ່ພີ້ ສາດພື້ນໃໝ່ຢູ່ເທິງເຮືອນນີ້ ລາວກໍເອົາມາອີກແລ້ວເດ້ນີ້ພີ່ນ້ອງເອີຍ. ສາດພື້ນນີ້ປົກກະຕິແລ້ວມັນຢູ່ເທິງເຮືອນເນາະພີ່ນ້ອງເນາະ ລາວຈະບໍ່ໄດ້ເອົາລົງມາ ແຕ່ວ່າມື້ນີ້ລາວເອົາລົງມາພີ້ແລ້ວເດ້ພີ່ນ້ອງເອີຍ. ເສື້ອຜ້າໜ້າແພຕາກໄວ້ແຖວນີ້ເນາະພີ່ນ້ອງ. ໂອ້ ສາດພື້ນໃໝ່ເອົາມາໃຊ້ແລ້ວ. ອັນນີ້ຈະເປັນຜ້າຫົ່ມແພປົກລາວເນາະພີ່ນ້ອງເນາະ. ເອົາ ຍ້າຍບ່ອນນອນມານອນຢູ່ພີ້ແລ້ວໄດ໋ບາດນີ້. ຝົນຕົກທຸກມື້ທຸກມື້ເດ້ພີ່ນ້ອງເອີຍ ມັນຢູ່ບໍ່ໄດ້ແລ້ວເດ້ບ່ອນຫັ້ນ. ແຕ່ບໍ່ຮູ້ວ່າໄປທາງໃດ ມິດໃສ່ໝໍ້ຢູ່ໃນພຸ້ນ ເຄື່ອງຂອງລາວພີ່ນ້ອງ ເສື້ອຜ້າໜ້າແພລາວຕາກໄວ້. ຈັກຕົ້ມພີສັງອັນນີ້ພີ່ນ້ອງເອີຍ. ເບິ່ງພີ່ນ້ອງ ຕົ້ມໝາກຂີ້ຫອຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ມາກໍບໍ່ເຫັນລາວຊ້ຳພີ່ນ້ອງເອີຍ. ເອົ້າ ບໍ່ເຫັນລາວ ບ່າວແອນກະພຸ້ນແຫຼະ ຊິກັບອອກເມືອກ່ອນພີ່ນ້ອງເອີຍ ຖ້າວ່າບໍ່ເຫັນແລ້ວກໍໄດ້. ບໍ່ເຫັນບ່າວຊິງຊ້ຳພີ່ນ້ອງເອີຍ ກໍບໍ່ຮູ້ວ່າບ່າວຊິງໄປທາງໃດຈ້ອຍ. ບ່າວແອນກໍຊິກັບແຫຼະ ບໍ່ເຫັນບ່າວຊິງ ບາງທີກໍຈະໄດ້ເດີນທາງໄປຫາປ້າອອດຕໍ່ເນາະພີ່ນ້ອງເນາະ ຖ້າວ່າບໍ່ເຫັນບ່າວຊິງນັ້ນແຫຼະ. ມາກໍບໍ່ເຫັນບ່າວຊິງຊ້ຳ. ໂອເຄ ອັນນັ້ນຈະເປັນເຮືອນລາວເດີພີ່ນ້ອງເດີ ເຮືອນລາວຈະຢູ່ຫັ້ນ ແລ້ວລາວຈະມານອນໃນນີ້ ນອນໃນນີ້ ແລ້ວກໍລາວຈະມານອນໃນນີ້ນີ້ ບ່ອນທີ່ລາວຢູ່ ວົນວຽນໄປແຖວນີ້ແຫຼະ. ເອົາ ພີ່ນ້ອງເອີຍ ບໍ່ເຫັນບ່າວຊິງ ບ່າວແອນກໍຊິເກັບໄວ້ກ່ອນ ກໍພໍດີວ່າບ່າວແອນກຳລັງຊິເມືອ ກໍເລີຍເຫັນເພິ່ນຍ່າງມາແວັບໆໆໆ ຈັກມາແຕ່ຊິໃດ ຂຸດຈິລໍບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ ຄືໃສ່ສົ້ງໃສ່ເສື້ອ. ພີ້ໆ ມາຢູ່ພີ້ ຢູ່ຫັ້ນມັນມົດຫຼາຍຢູ່ນີ້ແຫຼະ. ຢູ່ນີ້ແຫຼະ. ເອົາ ສະບາຍດີ FC ເພິ່ນກ່ອນນະ ຕອນແລກໆນະ. ສະບາຍດີ. ມາແຕ່ໃສນີ້ນະ? ໂອ້ ມາແຕ່ຂຸດຈິລໍ ຂຸດຈິລໍ. ໄປສົ່ງໃຫ້ເຂົາເຈົ້າ. ໄດ້ຈັກໂຕມື້ນີ້? ໂອ້ ໄດ້ຫຼາຍປາຍໂຕ. ໄດ້ຈັກພັນນະ? ໂອ້ ສົ່ງໃຫ້ເຂົາເຈົ້າຊື່ໆ ເຂົາເຈົ້າຢາກ. ສົ່ງໃຫ້ຊື່ໆ. ຜູ້ໃດຢາກໃຫ້? ໃນໂຮງງານໃຫຍ່ນີ້. ໃນໂຮງງານໃຫຍ່ນີ້. ແມ່ນ. ມີຫຍັງຮ້ອງແປກໆ ອັນນະ? ຄືສຽງແມງຄາມຮ້ອງ. ໂອ້ຍ ກະຕຸກ ແກວກໆ ຫັ້ນໃດ. ແມ່ນ. ນະ ສຽງແມງຄາມນະ ມາເບິ່ງດູ. ບໍ່ແມ່ນ ຕຸກນ້ຳ ຕຸກເປົ່າ ກະຕຸກເປົ່າ. ແມ່ນ. ເລື່ອງແມງຄາມບໍ່ແມ່ນນະ. ເຈົ້າກໍຮູ້ຈັກບໍ່ແມງຄາມ? ບໍ່ຮູ້ຈັກ. ມາແຕ່ໃສ? ຂ້ອຍວ່າຊິໄປຫາເຈົ້າ ເຈົ້າຍ້າຍໜີແລ້ວບໍ່ຕອນຫັ້ນນະ? ບໍ່ ເອົາຜ້າຫົ່ມມາຕາກເດ້. ເອົາມາຕາກຢູ່ພຸ້ນ. ແມ່ນ. ແຕ່ວ່າຍັງຢູ່ບ່ອນເກົ່າບໍ່ ຫຼືວ່າຈັ່ງໃດນີ້ຮະ ຫຼືວ່າຢູ່ພຸ້ນ? ໄປລໍຖ້າໄປເຂົາໄປນັ້ນຊື່. ໄດ້ຕັ່ງມາແທ້ໄປນັ່ງ ຄືວ່າສອງຕັ່ງຫັ້ນນະ? ຮະ? ໂອ້ ເຂົາເຈົ້າເອົາມານັ່ງ. ໃຜເອົາມານັ່ງ? ເຂົາອອກມາສວນແລ້ວກໍເອົາມານັ່ງນະ. ເຂົາເອົາມາສວນແລ້ວເຂົາເອົາມານັ່ງ. ແມ່ນ. ເຈົ້າກໍເລີຍເອົາມານັ່ງ. ເຂົາເລີຍບໍ່ໄດ້ເອົາໄປໄວ້ເຂົາ. ເຈົ້າເອົາມາຕັ້ງເຂົາມານັ່ງ. ບໍ່ ເຂົາໄດ້ເອົາມານັ່ງ. ເຂົາເອົາມານັ່ງ. ແມ່ນ. ເຂົາມາຊົນຫັ້ນ. ແມ່ນ. ຝົນຕົກຫັ້ນ. ໃນໃສສວນເຂົາເຈົ້າຢູ່ໃສນະ? ສວນຕົ້ນໝາກບົກຫັ້ນ. ສວນຕົ້ນໝາກບົກ. ແມ່ນ. ເອົາ ຄືວ່າເຂົາມີຖຽງຢູ່ ເຂົາຄືມານັ່ງພີ້? ແຕ່ວ່າມັນປຽກເດ້. ຖຽງປຽກ. ແມ່ນ. ກໍເລີຍບໍ່ມີບ່ອນຢູ່ ແມ່ນ ກໍເລີຍມາຢູ່ພີ້. ກໍດຽວວ່າເສຍໄປທາງໃດແລ້ວ? ມີຄົນມາຫາຢູ່ບໍ່ມື້ນີ້? ຍັງເລີຍ. ວານນີ້ເດ້ຊະ? ຍັງບໍ່ເຫັນ. ບໍ່ເຫັນໃຜມາຫາແລ້ວ. ຈັກມື້ແລ້ວບໍ່ມີຄົນມາຫານີ້? ຕັ້ງແຕ່ມື້ຝົນຕົກພຸ້ນເດ້. ແລ້ວກໍບໍ່ມີໃຜມາເລີຍ. ສາດເອົາລົງມາແຕ່ເຮືອນເລີຍ ສາດພື້ນນະຮະ. ມັນເອົາຢູ່ເຮືອນນະ? ບໍ່ນະ. ຊື້ພື້ນໃໝ່ໆຫັ້ນໃດ? ບໍ່ນະ. ເອົາມາແຕ່ໃສ? ພື້ນໂຕເກົ່າເດ້. ບໍ່ ອັນໂຕໃໝ່ບ່ອນຈະປູນັ້ນຫັ້ນໃດ? ຮະ? ພື້ນໂຕນັ້ນນະ. ເອົາລົງມາແຕ່ເຮືອນບໍ່ ຫຼືວ່າຈັ່ງໃດ? ຮະ? ເອົາລົງມາເບິດແລ້ວເຄື່ອງແຕ່ເຮືອນນະ? ໂອ້ ແລ້ວ. ເອົາ ເບິ່ງບ່າວຊິງກ່ອນ ນີ້ແຫຼະ. ໄດ້ກິນກາເຟແລ້ວບໍ່ມື້ນີ້ນະ? ຍັງເລີຍ. ຍັງບໍ່ໄດ້ກິນ. ກິນເຂົ້າກັບຫຍັງມື້ນີ້ນະ? ໂອ້ ຍັງບໍ່ໄດ້ກິນເລີຍເດ້. ຍັງບໍ່ໄດ້ກິນອີກ. ມາແຕ່ດັກອີ່ລອຍເຂົາຕັ້ງແຕ່ເຊົ້າ. ຈັກມື້ແລ້ວບໍ່ໄດ້ກິນເຂົ້ານີ້ນະ? ຫຶ? ຈັກມື້ແລ້ວ? ບໍ່ຮູ້ເລີຍ. ແມ່ນ. ບໍ່ໄດ້ກິນຫຼາຍມື້ແລ້ວ. ໂອ້ ເຂົ້າເຈົ້າຂ້ອຍຊື້ໃຫ້ເຈົ້າກໍກິນຢູ່ບໍ່ ຫຼືຍັງບໍ່ທັນກິນ? ຍັງບໍ່ກິນເລີຍ. ເຈົ້າວ່າເອົາໄປຂາຍແລ້ວບໍ່ຈັກ? ບໍ່ໄດ້ຂາຍບໍ່? ບໍ່ກິນເຂົ້າກໍຢູ່ໄດ້ບໍ່? ມັນບໍ່ໄດ້ເມື່ອຍບໍ່ ຍາມຍ່າງໄປຫັ້ນໄປນີ້ ບໍ່ກິນເຂົ້ານະ? ບໍ່ໄດ້ເມື່ອຍເລີຍ. ຢ້ານວ່າລອຍແຂ້ງລອຍຂາ ບໍ່ໄດ້ກິນເຂົ້າ. ແຕ່ກໍຍັງໄປໄດ້ເນາະ. ຄັນຂ້ອຍນີ້ໄປບໍ່ໄດ້ເດ້ ຄັນບໍ່ໄດ້ກິນເຂົ້າ. ຍ່າງມັນບໍ່ໄດ້ລ່ອຍເບິດບໍ່ໃນແຂ້ງໃນຂານະ? ຮະ? ບ່າວສິງ ຢາກຢູ່ບໍ່ກາແຟ? ຮະ? ບໍ່ ຢາກກິນຢູ່ບໍ່ກາແຟນະ? ຢາກຢູ່ ຢາກຢູ່. ຢາສູບມີສູບຢູ່ບໍ່? ຢາສູບນີ້ເບິດຄັກແລ້ວ ເບິດຄັກແລ້ວ. ອ້າວ ໃສວ່າໄປ ວ່ານີ້ເຂົາໄປເຊັນ ເຊັນຊອງໜຶ່ງ ຈັກພັນ? ຊອງໜຶ່ງ 5000? ຊອງໜຶ່ງ 5000. ເຂົາເຊັນເອົາກາເຟແດ່ນະ. ກາເຟເທົ່າໃດນະ? ກາເຟນີ້ສອງຊອງ. ສອງຊອງຈັກພັນນະ? 6000? ສອງຊອງນີ້ກໍຫ້າ ສອງຊອງ 5000 ພໍດີເປັນ 10000. ພໍດີເປັນ 10000 ເນາະ. ເຈົ້າເຫັນຂ້ອຍມາບໍ່? ເຈົ້າຈັ່ງຍ່າງມາ ຫຼືວ່າບໍ່ໄດ້ເຫັນອັນນີ້? ບໍ່ໄດ້ຍ່າງ ແລ້ວມາຈາກໂຮງງານຫັ້ນ. ພໍດີມາເຈີຂ້ອຍເລີຍ. ແມ່ນ. ກໍໄດ້ວ່ານັ່ງແນມບໍ່ແມ່ນບໍ່? ຄິດວ່ານັ່ງແນມ. ເຈົ້າກໍຄອງຖ້າຂ້ອຍມາຢູ່ບໍ່ ຫຼືວ່າຈັ່ງໃດ? ຄອຍຂ້ອຍຢູ່ບໍ່? ຮະ? ຝົນຕົກມັນບໍ່ໄດ້ຮົ່ວບໍ່ ໄຟຕັ້ງນະ? ຂ້ອຍວ່າມັນຮົ່ວບໍ່ໄດ້ ຄືປຽກເບິດ. ບໍ່ ນ້ຳເດ້. ຮະ? ນ້ຳໃນຂີ້ດິນເດ້. ນ້ຳໃນຂີ້ດິນ. ແມ່ນ. ມັນອອກບໍ່? ມັນຊຸ່ມ. ມັນລົງຈາກຝານະ. ລົງອອກຈາກໄຟຕັ້ງຮະ. ແມ່ນ. ກໍເລີຍປຽກເບິດ. ແມ່ນ. ກໍເລີຍປົບໜີແຕ່ຫັ້ນ. ເອົາຜ້າໄປຕາກບາດນີ້. ເອົາໄປຕາກແຕ່ມື້ໃດ? ແຕ່ມື້ວານນີ້ ຫຼືມື້ຊືນນີ້? ມື້ວານ. ມື້ວານນີ້ເນາະ. ມັນສອງມື້ແລ້ວເດ້ຝົນຕົກເນາະ. ມັນຫາກໍຢຸດມື້ນີ້ເນາະ. ຝົນຕົກແຮງອີ່ຫຼີເນາະ. ເບິ່ງແນ່ນ້ຳພຸ້ນ. ບ່າວສິງ ຄືໃສ່ແລ້ວສົ້ງຂາຍາວມື້ນີ້ ແຕ່ເກົ່າຄືບໍ່ໃສ່? ຮະ? ສົ້ງຂາສັ້ນປຽກເດ້. ສົ້ງຂາສັ້ນປຽກ. ສົ້ງຂາຍາວຈັກໂຕຮະ? ຄືວ່າສອງໂຕສາມໂຕບໍ່ແມ່ນນະ? ສົ້ງຂາຍາວສອງໂຕ. ສົ້ງຂາສັ້ນກໍສອງ. ແມ່ນ. ບ່າວສິງ ນີ້ແຫຼະພີ່ນ້ອງເອີຍ ພາພໍ່ແມ່ພີ່ນ້ອງ FC ມາເບິ່ງບ່າວສິງ. ໃນກະເປົາກໍຈັກຜີສັງຜີຢາ. ປາດໂທ້ ວິທະຍຸນີ້ບໍ່ເຄີຍຖິ້ມເນາະ. ເບິ່ງ ຜູ້ ຫາແມງຄາມມາໃຫ້ແດ່ເດີ ຊິຊື້ເອົານີ້. ຮູ້ຈັກບໍ່ແມງຄາມນະ? ຂ້ອຍສັ່ງນີ້ຫາມາໃຫ້ຂ້ອຍແດ່ ຂ້ອຍຈະເອົາເງິນໃຫ້ດອກ ຂ້ອຍບໍ່ເອົາຟຣີໆ. ບໍ່ຮູ້ຈັກເລີຍແມງຄາມນີ້ນະ. ໂອ້ຍ ແມງຄາມມັນຢູ່ໃນຕົ້ນບັກຜັກອີຫຸມຫັ້ນເດ້ ໂຕດຳໆນະ. ບໍ່ຮູ້ຈັກຕິ? ຮະ? ຮູ້ບໍ່ ສະຫຼຸບແລ້ວບໍ່ຮູ້ບັດນີ້? ບໍ່ຮູ້ເລີຍ. ເຄີຍຫາຢູ່ບໍ່? ບໍ່ເຄີຍຈັກເທື່ອ. ມັນຢູ່ໃນຕົ້ນໄມ້ໃດ ແມງຮ້ອງແອດໆ ແອດໆ ຫັ້ນເດ້. ບໍ່ເຄີຍເລີຍ. ບໍ່ເຄີຍຈັກເທື່ອ. ເຄີຍຫາແຕ່ຈິຫຼໍ່ນີ້. ເອີຍ ລັກຈິຫຼໍ່ ເຂົາເຈົ້າສັ່ງ. ຄັນຂ້ອຍສັ່ງເຈົ້າຊິເອົາມາໃຫ້ຢູ່ບໍ່? ເອົ້າ ເອົ້າ ເພື່ອເຫັນກ້ວຍ. ຫັ້ນ ວ່າກໍຈະສັ່ງຄືເຫັນຊະ ບໍ່? ເທື່ອລະ 20 30 ໂຕ. ໄດ້ເທື່ອລະ 20 30 ໂຕ. ເພາະວ່າຝົນຕົກເດ້. ໂອ້ ຝົນຕົກມັນແຮງຕື້ນລະວະ. ຝົນຕົກນີ້ມັນບໍ່ຢາກເຫັນກ້ວຍເດ້. ບໍ່ຢາກເຫັນກ້ວຍມັນ. ແຖວນີ້ເຈົ້າກໍມາຂຸດຢູ່ບໍ່ແຖວນີ້? ຮອບເບິດບໍ່ປ່ານີ້ຫະ ຫຼືວ່າບໍ່ໄດ້ໄປ? ເພື່ອເຫັນກ້ວຍນີ້ຢອກ ຕາລາຍເພິ່ນວ່າ ບໍ່ເຫັນກ້ວຍ ເພື່ອຊິເຫັນ. ແຕ່ກໍເຫັນເນາະ. ແມ່ນ. ຊີວິດຕົວເອງນີ້ບໍ່ພັດທະນາໄປທາງໃດເລີຍບໍ່? ຮະ? ໃຜແຫຼະຜູກແຂນໃຫ້ນະຮະ? ໂອ້ ຝາຍຕັ້ງແຕ່ເຫິງພຸ້ນ. ເອົາ ແຕ່ກ່ອນຄືບໍ່ໄດ້ໃສ່ເລີຍ? ບໍ່ ຫາເອົາມາໃສ່ ແລ້ວກໍເອົາມາໃສ່ອີກແລ້ວ. ແມ່ນ. ຢຸດໃສ່ກໍເລີຍເອົາມາໃສ່ໃໝ່. ມື້ອື່ນນີ້ຊິກັບອອກມາຢູ່ບ່ອນເກົ່າບໍ່ ຫຼືຢູ່ບ່ອນຫັ້ນ? ໂອ້ ຜ້າມັນຍັງບໍ່ແຫ້ງເດ້. ຖ້າໃຫ້ຜ້າແຫ້ງກ່ອນ. ຜ້າມັນແຫ້ງ ຈັ່ງກັບອອກມາ. ວ່າຜ້າມັນປຽກເບິດເດ້. ປຽກເບິດຄູ່ໂຕ. ປຽກເບິດ. ໃນຖົງອັນນັ້ນເດ້ ຖົງອັນນັ້ນກໍປຽກອີກ. ຖົງກູຊື້ມາໃຫ້ມັນກໍຊອດບໍ່? ບໍ່ໄດ້ສອດ. ແຕ່ວ່າຕົວອື່ນປຽກເບິດ. ເຈົ້າຮູ້ຈັກບໍ່ ຂ້ອຍຊື້ຫຍັງມາໃຫ້ມື້ນີ້? ຮະ? ຍັງບໍ່ຮູ້ເລີຍ. ເອົາ ໃຫ້ທາຍລອງເບິ່ງ ຊື້ຫຍັງເອົາ? ໄກ່. ກາເຟ. ຄັນຂ້ອຍມານີ້ມີແນວກິນໂລດເນາະ. ຄັນຂ້ອຍບໍ່ມານີ້ຊິກິນກັບຫຍັງ? ຮະ? ພີ່ນ້ອງເອີຍ ບ່າວສິງ ຫາກໍມານັ່ງຢູ່ຮົ່ມເນາະພີ່ນ້ອງ. ບ່າວແອັດກຳລັງຊິເມືອ ຄັນວ່າບໍ່ເຫັນເພິ່ນນີ້ ພໍດີວ່າຊິເອົາເມືອໄວ້ເນາະພີ່ນ້ອງ. ມື້ໜ້າມື້ໃນພຸ້ນແຫຼະ ຈັ່ງວ່າຊິເອົາມາໃຫ້ເພິ່ນໃໝ່ເນາະພີ່ນ້ອງເນາະ. ກໍພໍດີວ່າກຳລັງຂັບລົດອອກມາ ກໍພໍດີວ່າເຫັນເພິ່ນຍ່າງແວັບໆໆອອກມາແຕ່ເດີ່ນໂຮງງານເນາະພີ່ນ້ອງ. ບ່າວແອັດກໍເລີຍເອີ້ນເພິ່ນລົງມາຢູ່ຮົ່ມໄມ້ນີ້ແຫຼະ. ບັນຍາກາດກະຟ້າຝົນກະໄຄແດ່ມື້ນີ້ເນາະພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພໍ່ແມ່ພີ່ນ້ອງເອີຍ. ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນພຸ້ນແຫຼະເນາະ. ບ່າວແອັດກະຊິໄດ້ມອບເຄື່ອງມອບຂອງໃຫ້ ເຄື່ອງທີ່ທາງບ່າວແອັດຊື້ມາໃຫ້ເພິ່ນພຸ້ນແຫຼະເນາະພີ່ນ້ອງເນາະ. ເອົາ ຂໍໂຕລຳລາພໍ່ແມ່ພີ່ນ້ອງ FC ໄປກ່ອນ ໄວ້ພໍ້ກັນຄລິບໜ້າຄລິບໃນເດີ. ຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອັດແດ່ເດີພີ່ນ້ອງເອີຍ. ໄປກ່ອນ ຢູ່ດີມີແຮງ.